ຄອບຄົວອາກະໄຊ ສະບາຍດີທ່ານຜູ້ຊົມ, ພົບພໍ້ກັບຂ້າພະເຈົ້າ ຄຳມູນ ອາກະໄຊ ຄົນເກົ່າຄົນເດີມ. ເພີ່ມເຕີມ ມື້ນີ້ຊິພາທ່ານຜູ້ຊົມມາເບິ່ງຮີດຄອງປະເພນີລາວອັນໜຶ່ງເນາະ ການແຕ່ງດອງ. ໄປເບິ່ງນຳກັນ ລາຍລະອຽດຂ້າພະເຈົ້າຈະບໍ່ໄດ້ພາກເດີ ເອົາສຽງສົດໆມາຝາກພີ່ນ້ອງ. ເອົາໄປເບິ່ງນຳກັນເລີຍທ່ານຜູ້ຊົມ. ດຽວເອົາເຫຼົ້າມາໃຫ້ກ່ອນ. ກຳລັງເລີ່ມ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ສອງ ສາມ ສີ່ ເຊັກ ເຊັກ ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 90. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ສອງ ສາມ ສີ່ ເຊັກ ໜຶ່ງ ສອງ. ຂັ້ນຕອນມາມອບເງິນຄ່າດອງທາງເຈົ້າບ່າວ. ເຊັກ ເຊັກ ທົດສອບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ສອງ ສາມ ສີ່ ທົດສອບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເຊັກ ເຊັກ ເຊັກ. ສ້າງພາບເຮົາເດ້ລະ. ເຮັດງານແບບນີ້ບໍ່ ສ້າງພາບງານເນາະ. ແມ່ຕູ້ນາສູງກະເຂົ້າມາລະບໍ່? ແມ່ເຈົ້າມາທີ່ນັ້ນເນາະ ມາແມ່ລະ. ສະບາຍດີ. ຈັ່ງຊັ້ນກະຖືວ່າໄດ້ລຶກງາມຍາມດີ. ຂ້ານ້ອຍເອງກະຕາງໜ້າໃຫ້ຄອບຄົວ ລູກຫຼານ ແລະ ຍາດຕິພີ່ນ້ອງ. ມື້ນີ້ກະແມ່ນງານສິລິມົງຄຸນລູກຫຼານ. ຊັ້ນກະແມ່ນຖືວ່າໄດ້ລຶກງາມຍາມດີແລ້ວ. ກ່ອນຊິເຂົ້າພິທີ ມື້ນີ້ກະແມ່ນຈັ່ງຊັ້ນກະໄດ້ລຶກງາມຍາມດີ ແລະກະກ່ອນຊິເຂົ້າພິທີມອບຂັນໝາກ ຂັນເຂົ້າຂັນເງິນ ຫຼືວ່າຫົວໝູນີ້ ໃຫ້ ຫ້ເຈົ້າພໍ່ຫຼົງຕາກິນ ກໍແມ່ນເຮົາຊິຂໍຖາມຂ່າວ ຖາມຂ່າວພໍ່ແມ່ ຕາມຮີດຄອງປະເພນີ ຮີດ 12 ຄອງ 14 ຮີດ 2 ຄອງກຽງ ທີ່ພໍ່ແມ່ໄດ້ບູລະນະມາແຕ່ດົນແຕ່ນານເນາະ ຈົນມາເຖິງກະທັ່ງດຽວນີ້. ກະຊັ້ນກະແມ່ນ ກ່ອນຊິເຂົ້າພິທີລູກຫຼານນີ້ ກະແມ່ນເຮົາຊິຂໍຖາມຂ່າວ ຖາມຂ່າວພໍ່ແມ່ກ່ອນເດີ. ກິນເຫຼົ້າ ສູບຢາໃຫ້ຫອມປາກ ຄ້ຽວໝາກໃຫ້ຫອມຄໍ ແລ້ວຈຶ່ງທາດຂ້ານາງ ວາງຂ້າທ້າວໃຫ້ເປັນສິລິມົງຄຸນ ໃຫ້ລູກໃຫ້ຫຼານ ໃຫ້ຂະເຈົ້າເປັນຜົວແກ້ວເມຍທິບ ຜົວຍິບເມຍແສ້ວ ຜົວດຽວເມຍດຽວ ໃຫ້ຂຶ້ນໃຫ້ເກີນນຳກັນພໍ. ມາມີບໍ່ ມາຂຶ້ນມາເກີນໃຫ້ລູກໃຫ້ຫຼານ ຊັ້ນກະແມ່ນໃຫ້ເຈົ້າ ເລົ່າທີ່ແລ້ວກໍຈັ່ງທາດຂ້ານາງ ວາງຂ້າທ້າວໃຫ້ເປັນສິລິມົງຄຸນໃຫ້ລູກໃຫ້ຫຼານ. ບໍ່ເວົ້າໃສ່ໄມ. ໃສ່ຢາປາໃສ່ງອນ ໂຕຟັດຈະເວົ້າຕາຍວ່າຊັ້ນ. ເອົາ ກິນນຳກັນເດີນີ້ເດີ ສອງກັບສອງຝ່າຍເນາະ. ນຳການຈັດຕັ້ງ ແລະກະຂໍສະແດງຄວາມຮັກແພງມາຍັງເຈົ້າໂຄດຫຼົງຕາ. ມື້ນີ້ເນາະ ຂ້າພະເຈົ້າເອງກະເພິ່ນໄດ້ ທັງພໍ່ແມ່ ທັງເຖົ້າ ທັງແກ່ ທັງກ້ຳ ກະໄດ້ໝາຍໃຫ້ເປັນລູກພາຫຼານເນາະ ມາສົ່ງສູ່ຢູ່ຫາເນາະ ນຳພໍ່ນຳແມ່. ສະນັ້ນກະມີອັນໃດທີ່ທາງນີ້ໄດ້ກ່າວເວົ້າເນາະ ເນາະ ມື້ນີ້ເປັນມື້ສັງວັນຊອບ ມື້ປະກອບວັນດີ ພວກພໍ່ແມ່ເຈົ້າໂຄດຫຼົງຕາ ຈຶ່ງໄດ້ພ້ອມກັນມາຈາກກ້ຳຕາດທອງຄຳຟ້າຢ່ອນຢອນ ເມກຕັ້ງກ້ອນເປັນທັນທີແຖວ ໃຈປະສົງແລ້ວກາງດົງກະວ່າທົ່ງ ເພິ່ນວ່າ ໃຈປະສົງຍອດແກ້ວກາງຖ້ຳກະຄົ້ນຫາ ວ່າຢາກມາຫາທາງກ້ຳ ມາຂໍແນວໄປໄວ້ ມາຂໍໃນໄປຫວານ ມາຂໍລູກຂໍຫຼານໄປໄວ້ທະລຳແຍງ ວ່າຢາກຍັບສວນໝອນມາຊ້ອນສວນໝີ່ ຢາກຍັບສວນໝາກໝີ່ມາຊ້ອນປ່າທຸລຽນ ຊັ້ນແຫຼະ. ລູກໃພ້ນຳແຖວແລະ ຊັ້ນກະ ທາງນີ້ກະ ບ່າວສາວກໍໄດ້ຮັກໄດ້ມັກກັນແລ້ວ ເຮົາກໍບໍ່ໄດ້ນັກໄດ້ແໜງວ່າຊັ້ນຊະ ບໍ່ໄດ້ຂັດຂໍ້ລູກວ່າຊັ້ນຊະ ແຕ່ງຕາມລາຍບາຍຕາມເງື່ອນ. ຈັ່ງຊັ້ນກໍແມ່ນຊິມາຂໍລູກໃພ້ນີ້ໄປເປັນເຄົ້າເປັນຄູນວ່າຊັ້ນຊະ ຮັ່ງມີເປັນດີສີສຸກ ບໍ່ໃຫ້ອຶດໃຫ້ຢາກຫຍັງວ່າຊັ້ນຊະ ໃຫ້ພໍ່ແມ່ໄດ້ເພິ່ງພາອາໄສ. ກະຊັ້ນເນາະ ກະກ່ອນຈະມອບຂັນໝາກ ເຮົາກະຈະຂໍເວົ້າໜ້ອຍໜຶ່ງ ເພາະວ່າຈັ່ງໃດເນາະ ກະໄດ້ພໍດີເພິ່ນວ່າລະ ຄືຕູ້ບົວພອນ ເພິ່ນກະໄດ້ເວົ້າວ່າເປັນມື້ສັງວັນຊອບ ມື້ປະກອບວັນດີ ມື້ນີ້ເປັນວັນຄ້ຳວັນຄູນ ເຮັດຫຍັງກະຄ້ຳກະຄູນ. ສະນັ້ນເນາະ ມື້ນີ້ພວກຂ້ານ້ອຍ ພໍ່ແມ່ເຈົ້າໂຄດຫຼົງຕາ ຈຶ່ງໄດ້ມີຂັນໝາກມະຫາຂັນຢາມາສູ່ ໝາກອ່ອນບ້ານຕາດທອງ ຢາຄວັນບ້ານຫອມ ມີມາພ້ອມໝາກກີບພູພັນ ແຕ່ງໃສ່ຂັນພາກັນມາສູ່ ເຊີນພໍ່ແມ່ຄ້ຽວພູຫອມປາກ ເຊີນພໍ່ແມ່ຄ້ຽວໝາກຫອມຄໍ ຄ້ຽວໝາກແລ້ວ ເຊີນພໍ່ແມ່ປາດຂານາງວາງຂາທ້າວ ມີໜ້ອຍຂໍຫາ ມີຫຼາຍຂໍສ້າງ ຢ່າໃຫ້ເຄີກໃຫ້ຫ່າງ ຂໍພອນຄວາມດີ ໃຫ້ໄດ້ເປັນຜົວຮັ່ງເມຍມີ ຢູ່ຍືນສືບສ້າງ ຢ່າໃຫ້ຫ່າງຄວາມປາດຖະໜາ ອາຍຸ ວັນໂນ ສຸຂັງ ພະລັງ ແດ່ຖອນ. ນີ້ແຫຼະ ຫາມື້ໄດ້ມື້ສັນວັນຊອບ ມື້ປະກອບວັນຍາມດີ ຈັ່ງຊັ້ນ ພໍ່ແມ່ທາງຝ່າຍຊາຍ ອັນນີ້ເພິ່ນມີຂັນໝາກມະຫາ ມີຂັນຢາມາສູ່. ຈັ່ງຊັ້ນຂໍລາດທະນາພໍ່ແມ່ເຈົ້າໂຄດຫຼົງຕາທາງຝ່າຍຍິງ ອັນນີ້ສູບຢາໃຫ້ຫອມປາກ ຄ້ຽວໝາກໃຫ້ຫອມຄໍ ແລະຈະຄາດຂ້ານາງ ວາງຂ້າທ້າວໃຫ້ເປັນສິລິມົງຄຸນ. ມີໜ້ອຍຊິຂໍຫາ ມີຫຼາຍກະຊິເອົາມາສ້າງມາສານຳພໍ່ນຳແມ່ນຳພີ່. ຂໍໃຫ້ເປັນຜົວແກ້ວເມຍທິບ ຜົວຍິບເມຍແສ້ວ ໃຫ້ຂຶ້ນໃຫ້ເກີນນຳກັນທໍ້. ອ້າວ ພໍ່ແມ່ເຈົ້າໂຄດຫຼົງຕາທາງຝ່າຍຍິງສູບຢາ. ອ້າວ ບັດນີ້ມອບຂັນເງິນບັດນີ້. ເງິນກັນຄຳພ້ອມກັນແລ້ວ. ຂໍມອບຂັນເງິນຂັນຄຳເນາະ. ມື້ນີ້ເປັນມື້ສັນວັນຊອບ ມື້ປະກອບວັນດີ ເປັນວັນເສດຖີອາມຸດຕະໂຊກ ພວກພໍ່ແມ່ເຈົ້າໂຄດຫຼວງຕາ ຈຶ່ງໄດ້ພາລູກພາຫຼານ ມາສົມສູ່ຢູ່ຫາ ມາຂໍສ້າງຂໍສາ ຂໍຮັ່ງຂໍມີນຳພໍ່ນຳແມ່. ພວກເຖົ້າແກ່ເພິ່ນຫາໄດ້ມື້ເກົ້າກອງ ຫາເງິນທອງບໍ່ຍາກ ຫາໄດ້ມື້ລະ 100 ທອນມື້ເລັກມື້ນ້ອຍ ຈຶ່ງຮອດ 30,999,000 ຍໍໃສ່ຂັນ ພາກັນມາມອບ ເອົາມາຕອບຄຸນບິດາມານດາພໍ່ແມ່ ຂໍໃຫ້ພວກເຖົ້າແກ່ຈົ່ງຮັບເອົານຳ ກັບທອງຄຳມີມາ 3 ບາດ ບໍ່ໃຫ້ຂາດເງິນແຂນນ້ຳນົມ ແຕ່ປະຖົມມີມາສາມວີ ບໍ່ແມ່ນເອົາມາໃຊ້ໜີ້ ເອົາມາແຂນນ້ຳນົມ ແຕ່ປະຖົມມູນເດີມແຕ່ເຄົ້າ ຕັ້ງແຕ່ເຄົ້າບູຮານຕັ້ງແຕ່ງມາ ຂໍໃຫ້ເປັນອາວະຫາວິວາຫາມຸງຄຸນໝັ້ນແກ່ນ ຂໍໃຫ້ແມ່ນຜົວດຽວເມຍດຽວແດ່ຂ້າເທີນ ສາທຸ ອາຍຸ. ນີ້ແລ້ວ ຫາກມື້ໃດມື້ສັນວັນຊອບ ມື້ປະກອບວັນງາມ ຈັ່ງຊັ້ນແຫຼະ ພໍ່ແມ່ທາງຝ່າຍຊາຍ ອັນນີ້ແຫຼະ ໄດ້ນຳລູກນຳຫຼານມາສົມສູ່ຢູ່ຫາ ມາຂໍສ້າງຂໍສາ ຂໍຮັ່ງຂໍມີນຳພໍ່ນຳແມ່. ຫາໄດ້ມື້ເລັກໆ ຫາໄດ້ມື້ເກົ້າກອງ ຫາເງິນທອງບໍ່ຍາກ ຈຶ່ງທອນໄດ້ຈຶ່ງຮອດເງິນນີ້ 39,999,900 ກີບ. ກັບທັງຄຳນີ້ມີມາ 3 ບາດ ບໍ່ໃຫ້ຂາດເງິນແຂນນ້ຳນົມ ມັນມີແຕ່ປະຖົມມູນເດີມຕັ້ງແຕ່ເຄົ້າ ມີແຕ່ເຄົ້າບູຮານນັ້ນຕັ້ງແຕ່ງມາ. ຂໍໃຫ້ເປັນອາວະຫາມົງຄຸນອັນໝັ້ນແກ່ນ ຂໍໃຫ້ແມ່ນເປັນຜົວດຽວເມຍດຽວ ໃຫ້ຮັ່ງໃຫ້ມີ ໃຫ້ຂຶ້ນໃຫ້ເກີນນຳກັນພໍ. ເອົາ ເຈົ້າໂຄດຫຼວງຕາທາງຝ່າຍຍິງ ນັບເບິ່ງດູ ເງິນນີ້ຮອດບໍ່ 39 ລ້ານ 9 ແສນ. ເອົາ ຄຳ 3 ບາດເບິ່ງ ເບິ່ງ ເບິ່ງ ໃຫ້ ໃຫ້ ຍົກໃສ່ຄໍຂຶ້ນແດ່. ເຈົ້າ ໂອເຄ ເບິ່ງກ້ອງເດີ ໜຶ່ງ ສອງ ສາມ ຍິ້ມ ຍິ້ມ. ເຄີຍຄູນ ເຄີຍລ່ຳ ເຄີຍລວຍ. ຄຳບໍ່ແມ່ນກາຍ ບໍ່ບາດນີ້ ບໍ່ແມ່ນກາຍ ບໍ່ແມ່ນເດ້ ຄຳຍັງກາຍ. ຊິຕອບໃຫ້ດອກ ໃຫ້ຊິຊອກກັນ. ອັນນີ້ແມ່ ອັນນີ້ເຮັດສອງບາງແມ່ ອັນນີ້ເຮັດສອງບາງແມ່ ບາງດຽວ. ມັນຈັ່ງເປັນຄູ່ເດ້ມື້ນີ້ ແມ່ນແຫຼະ. ລູກຫຼານຂອງພວກເຮົາເປັນຄອບຄົວດຽວກັນ ມີໃຫ້ບັນລຸວ່າເຈົ້າຊິເຂົ້າມາເປັນຜູ້ນຳ. ພີ່ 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 ຂອງຕູ້ຮູ້ ຂອງຕູ້ຮູ້ ນະ. ນີ້ແລ້ວ ຫາມື້ໃດມື້ສັນວັນຊອບ ມື້ປະກອບວັນງານ ຈັ່ງຊັ້ນແຫຼະ ພໍ່ແມ່ທາງຝ່າຍຊາຍ ອັນນີ້ໄດ້ນຳມາ ໂອ້ໂຫ ອັນນີ້ມາມອບໃຫ້ທາງເຈົ້າໂຄດຫຼວງຕາທາງຝ່າຍຍິງ ອັນນີ້ແລ້ວ ເຮົາເປັນໂຄດ ເຈົ້າໂຄດຫຼວງຕາທາງຝ່າຍຍິງ ອັນນີ້ແຫຼະ ຈຶ່ງໄດ້ຮັບເອົາ. ຂໍໝູ ອັນນີ້ບໍ່ແມ່ນໝູຫວານໄຮ່ໄກ່ ອັນນີ້ບໍ່ແມ່ນໄກ່ຫວານນາ ແມ່ນຫົວໝູ ຫົວລຸງຫົວຕາແທ້ໆ. ເອົາມາມອບອັນນີ້ ເຮົາກໍຊິຕາງໜ້າໃຫ້ທາງເຈົ້າໂຄດຫຼວງຕາທາງຝ່າຍຍິງອັນນີ້. ຂໍອາລາທະນາພໍ່ແມ່ທາງຝ່າຍຍິງອັນນີ້ແຫຼະ ຈັບສະປາກລາກສະຄໍໃຫ້ເປັນສິລິມົງຄຸນ ໃຫ້ລູກໃຫ້ຫຼານ ໃຫ້ເຂົາເຈົ້າເປັນຜົວແກ້ວເມຍທິບ ຜົວຍິບເມຍແສ້ວ ຜົວດຽວເມຍດຽວ ໃຫ້ຮັ່ງໃຫ້ມີ ໃຫ້ຂຶ້ນໃຫ້ເກີນນຳກັນພໍ.